ກິນຈຽງຂອງຊົນເຜົ່າມົ້ງ ແມ່ນມູນເຊື້ອວັດທະນະທຳທີ່ເປັນຮີດຄອງປະເພນີອັນເປັນເອກະລັກໜຶ່ງທີ່ໄດ້ສືບທອດກັນມາແຕ່ບູຮານະການ, ເຊິ່ງຄະນະເຜົ່າມົ້ງຢູ່ແຂວງຫຼວງນ້ຳທາ ໄດ້ມີການຕົກລົງມອບໝາຍໃຫ້ບ້ານໃດບ້ານໜຶ່ງ ຜັດປ່ຽນກັນຈັດເປັນເຈົ້າພາບຂຶ້ນໃນແຕ່ລະປີ. ປີນີ້ແມ່ນບ້ານດອນໃໝ່ ເມືອງສິງ ໄດ້ຖືກເປັນເຈົ້າພາບຈັດງານບຸນກິນຈຽງຂອງເຜົ່າມົ້ງທົ່ວແຂວງຫຼວງນ້ຳທາ ໂດຍໄດ້ມີການຫຼິ້ນກິນມ່ວນຊື່ນ ແລະ ມີກິດຈະກຳຕ່າງໆຕາມຮີດຄອງປະເພນີ ເປັນເວລາ 5 ມື້ 5 ຄືນຈຶ່ງສຳເລັດ. ໂດຍມີການນຳຂອງແຂວງ, ເມືອງ ແລະ ຕາງໜ້າບ້ານຕ່າງໆຂອງເຜົ່າເຂົ້າຮ່ວມ. ໃນງານບຸນດັ່ງກ່າວ ມີກິດຈະກຳຫຼັກໆ ແມ່ນການຂັບ, ເປົ່າແຄນ, ຕໍ່ແລ້ ຕໍ່ສ້າງ, ງົວຊົນງົວ ແລະ ໂຍນໝາກຄອນ ເຫຼົ່ານີ້ເປັນຕົ້ນ. ຈຸດປະສົງກໍເພື່ອສືບທອດມູນເຊື້ອຮີດຄອງປະເພນີຂອງເຜົ່າມົ້ງໃຫ້ຍືນຍົງຕະຫຼອດໄປ. ໃນຮອບ 1 ປີ, ເຜົ່າມົ້ງຈະມີບຸນໃຫຍ່ທີ່ສຳຄັນປະຈຳເຜົ່າຂອງຕົນ, ນັ້ນກໍຄືບຸນກິນຈຽງ. ບຸນກິນຈຽງແມ່ນບຸນສົ່ງທ້າຍປີເກົ່າຕ້ອນຮັບປີໃໝ່ຂອງເຜົ່າມົ້ງ. ບຸນນີ້ເຂົາເຈົ້າຈະຈັດຢູ່ໃນເດືອນ 12 ລັບ, ນັບອອກໃໝ່ 1 ຄ່ຳເປັນຕົ້ນໄປ ກໍເລີ່ມກິນຈຽງ. ພິທີກຳໃນການເຮັດບຸນນີ້ມີຄື ເມື່ອຮອດມື້ສຸດທ້າຍຂອງເດືອນ 12 ລັບ ໄລ່ຕາມເດືອນຂອງເຜົ່າ, ຜູ້ເປັນເຖົ້າແກ່ທີ່ຮູ້ຈັກຮີດຄອງ ແລະ ຮູ້ຈັກເນື້ອໃນໃຈຄວາມກ່ຽວກັບການສົ່ງເຄາະອວຍພອນຂອງເຜົ່າ ຈະຫ້າງຫາເອົາຕົ້ນໄມ້ຊະນິດໜຶ່ງ ເອີ້ນວ່າ ຕົ້ນເປົາລູເຈຍ ມາຝັງໄວ້ກາງເດີ່ນ, ແລ້ວເອົາໃບຫຍ້າຄາມາຟັ່ນເຮັດເປັນເຊືອກ, ແລ້ວມັດເໜັງໃສ່ຕົ້ນໄມ້ທັງສອງ, ແລ້ວເອົາໃບແຄມເຮັດເປັນມັດໃສ່ກະດົ້ງ ຫຼື ກິງ ສອງເຖິງສາມມັດ. ເມື່ອໄດ້ເວລາແລ້ວ, ຜູ້ເປັນໝໍພອນກໍຈະເອົາໄກ່ຜູ້ໂຕໜຶ່ງມາປາດຄໍ, ເອົາເລືອດຢາດໃສ່ຟົດໃບແຄມ ທີ່ຢູ່ໃນກະດົ້ງນັ້ນ, ພ້ອມເວົ້າຄວາມກ່ຽວກັບການສົ່ງເຄາະສົ່ງນາມ ເພື່ອຂັບໄລ່ພະຍາດໂລຄາຜີປ່າ ສິ່ງຮ້າຍຕ່າງໆນານາ. ຈາກນັ້ນ, ພວກຜູ້ຄົນຢູ່ໃນບ້ານກໍຈະພາກັນລອດເຊືອກທີ່ເໜັງໄວ້ນັ້ນ ອ້ອມໄປທາງໜ້າສາມຮອບ ແລະ ຍ່າງອ້ອມກັບຄືນຫຼັງອີກສາມຮອບ, ແລ້ວຢືນເຕົ້າໂຮມກັນຢູ່ກ້ອງຕົ້ນໄມ້ເປົາລູເຈຍ. ຜູ້ເປັນໝໍພອນຈະນຳເອົາໄກ່ທີ່ປາດຄໍແລ້ວນັ້ນ ຈັບຍ່າງອ້ອມໃຫ້ເລືອດນັ້ນຢາດອ້ອມຝູງຄົນ, ທັງເວົ້າຄວາມສົ່ງເຄາະ ແລ້ວກໍຈັບໄກ່ໂຍນຂຶ້ນເທິງ. ການເຮັດພິທີນີ້ມີເນື້ອໃນວ່າ ເພື່ອສົ່ງເຄາະທີ່ບໍ່ດີໃຫ້ຕົກໄລ່ໄປນຳປີເກົ່າ. ເລືອດໄກ່ທີ່ເຮ່ຍອ້ອມນັ້ນ ມີຄວາມໝາຍວ່າ ເພື່ອປ້ອງກັນໄພພະຍາດໂລຄາ ຂໍ້ເຂັນຕ່າງໆນານາ ບໍ່ໃຫ້ມາວັງວຽດອີກຕໍ່ໄປ. ບຸນປະເພນີກິນຈຽງນີ້ ຢູ່ແຕ່ລະເຮືອນແມ່ນຈະຂ້າໝູ ເພື່ອຄົວກິນເຮັດພາເຂົ້າ ແລ້ວເຊີນເອົາໝູ່ຄູ່ຍາດພີ່ນ້ອງມາຮ່ວມກິນນຳ. ມີບາງຄັ້ງເຂົາເຈົ້າກໍອາດຈະເຮັດແບບລວມໝູ່ກິນໝົດບ້ານ ແລ້ວຈັດຕັ້ງພິທີຫຼິ້ນມ່ວນຊື່ນຮອດ 4 ມື້ 5 ຄືນ. ສິ່ງທີ່ປະບໍ່ໄດ້ທີ່ເປັນເອກະລັກໃນເວລາກິນຈຽງນັ້ນ ກໍຄືການເຮັດເຂົ້າປະປາ. ແຕ່ລະຄອບຄົວແມ່ນຕ້ອງໄດ້ເຮັດໄວ້ກິນ ແລະ ເມື່ອເວລາພີ່ນ້ອງໄປຢາມ ເຂົາເຈົ້າຈະເອົາຊີ້ນໝູ ແລະ ເຂົ້າປະປາຕ້ອນ. ທ່ານໃດທີ່ວ່າໄປຫຼິ້ນບຸນກິນຈຽງຂອງເຜົ່າມົ້ງ ຖ້າຫາກວ່າບໍ່ໄດ້ກິນເຂົ້າປະປາ ກໍໝາຍຄວາມວ່າໄປບໍ່ຮອດຈອດບໍ່ເຖິງ. ເຊິ່ງວ່າເຂົ້າປະປາກໍເປັນເອກະລັກອັນໜຶ່ງທີ່ບົ່ງບອກເຖິງຄວາມມານະອົດທົນ, ເຊິ່ງການເຮັດເຂົ້າປະປາກໍຕ້ອງໄດ້ໃຊ້ຄວາມລະອຽດອ່ອນ, ໃຊ້ຄວາມອົດທົນ, ເຊິ່ງມີຫຼາຍສີ. ເວລາກິນຈະມາແອ່ນໄຟ ຫຼືວ່າຈືນໃຫ້ມັນກອບ ກັບກັບນ້ຳເຟິ້ງ ຫຼືວ່າກັບກັບນົມ ກໍແຊບກອບເນາະ. ຖືວ່າທ່ານໃດທີ່ວ່າໄປຫຼິ້ນບຸນກິນຈຽງ ຖ້າຫາກວ່າບໍ່ໄດ້ກິນເຂົ້າປະປາ ກໍໝາຍຄວາມວ່າໄປບໍ່ຮອດບໍ່ເຖິງເນາະ. ເຊິ່ງທາງດ້ານຈິດໃຈອື່ນໆ ຊາວເຜົ່າມົ້ງຈະເອົາຮູບການເຄື່ອນໄຫວສິລະປະວັນນະຄະດີພື້ນເມືອງເປັນຕົ້ນຕໍ ເຊັ່ນ ການເລົ່ານິທານຕ່າງໆ ເຊິ່ງຈະມີສຽງຂັບ ສຽງດົນຕີອັນມີເອກະລັກຂອງຊົນເຜົ່າຂອງຕົນ ນັ້ນກໍຄືການເປົ່າແຄນມົ້ງ. ຂ້າພະເຈົ້າ ກຳມະການສູນກາງແນວລາວສ້າງຊາດ ອະດີດປະທານແນວລາວສ້າງຊາດແຂວງ ທີ່ໄດ້ຮັບການເຊື້ອເຊີນມາຮ່ວມພິທີບຸນກິນຈຽງຂອງເຜົ່າມົ້ງແຂວງຫຼວງນ້ຳທາ ຢູ່ທີ່ບ້ານດອນໄມ້ ເມືອງສິງ ໃນມື້ນີ້ ໂດຍປະຕິບັດຕາມນະໂຍບາຍຂອງພັກ ໃນການຈັດລາວເປັນປີ 2018 ເປັນປີທ່ອງທ່ຽວລາວ ເພື່ອສ້າງບັນຍາກາດ ແລະ ປະກອບສ່ວນໃຫ້ເຂົ້າໃນວັນສຳຄັນດັ່ງກ່າວນີ້ ບັນດາເຜົ່າມົ້ງຢູ່ທົ່ວແຂວງຫຼວງນ້ຳທາ ຈຶ່ງໄດ້ຈັດໃຫ້ມີບຸນກິນຈຽງຂອງຊົນເຜົ່າຕາມຮີດຄອງປະເພນີຢູ່ທີ່ບ້ານດອນໄມ້ໃນມື້ນີ້. ສະນັ້ນ ຂ້າພະເຈົ້າເຫັນວ່າ ມາຮ່ວມພິທີໃນບຸນກິນຈຽງມື້ນີ້ ສຸດທີ່ມີບັນຍາກາດເບີກບານມ່ວນຊື່ນ ແລະ ຟົດຟື້ນ ຖ້າເປັນການຕ້ອນຮັບບັນດາແຂກຊາວມົ້ງ ພີ່ນ້ອງຊາວບ້ານເຜົ່າອື່ນໆ ແລະ ແຂກຕ່າງດ້າວຕ່າງປະເທດ ມາທ່ອງທ່ຽວ ມາເບິ່ງວັດທະນະທຳຂອງຊາວລາວ ເວົ້າສະເພາະແມ່ນວັດທະນະທຳຮີດຄອງປະເພນີຂອງຊາວມົ້ງໃນມື້ນີ້. ເຮົາກໍມີຄວາມພາກພູມໃຈຫຼາຍ ຍິນດີຕ້ອນຮັບທຸກໆທ່ານ. ເຮົາບໍ່ແມ່ນແຕ່ຈະມີປີນີ້ປີດຽວເນາະ ອັນປີຕໍ່ໆໄປເຮົາກໍຈະມີຄືໆກັນເນາະ. ຂໍເຊີນ ຖ້າຜູ້ໃດຢາກມາເຫັນ ຢາກມາຊົມກໍເຂົ້າມາໄດ້ເລີຍເນາະ ທຸກໆປີຂອງເດືອນ 11 ຫຼືວ່າເດືອນ 12 ຖ້າຈັດໃນຍາມໃດກໍຈະປະກາດອອກໄປເລີຍເນາະ. ຂໍເຊີນ ຍອດໂຮງທ່ອງທ່ຽວ ເຂົາເຈົ້າສະດວກກອງເປ້ເນີ ຍອດຕຽງຊົງຕື້ເປ້ຕໍ່ຈັດເຈ້ເປ້ເຈົ້ານາຍ. ຂ້າພະເຈົ້າຊື່ຮ່ວງນະ ຢູ່ບ້ານດອນໄມ້. ຂ້າພະເຈົ້າພາກພູມໃຈຫຼາຍໃນມື້ນີ້ທີ່ໄດ້ມາເປັນພິທີກອນຢູ່ໃນບຸນກິນຈຽງຂອງເຜົ່າມົ້ງຂອງເຮົາ. ພູມໃຈທີ່ສຸດນະ ໜຶ່ງປີມີຄັ້ງດຽວນະ. ເຊີນແຂກຢູ່ໃກ້ຢູ່ໄກນະ ເຂົ້າມາຮ່ວມຢູ່ບ້ານພວກເຮົາແດ່ ເພາະພວກເຮົາຊິເຮັດວັນທີ 8 ໄປເຖິງວັນທີ 15. ນອກຈາກນີ້ ເຜົ່າລາວສູງມົ້ງຍັງມີຈຸດພິເສດອີກດ້ານໜຶ່ງ ນັ້ນກໍຄືການເປົ່າໃບໄມ້ ເຊິ່ງເປັນສຽງທຳນອງປະກອບເຂົ້າໃນການຂັບມົ້ງ ແລະ ການໂຍນໝາກຄອນ ທີ່ບົ່ງບອກເຖິງຄວາມຮັກແພງສາມັກຄີ ແລະ ການຊອກຫາເນື້ອຄູ່ຂອງໜຸ່ມສາວອີກດ້ວຍ.